າພົບກັບໄອ້ເຈົ້າຕົວອັດເຟືອງອີກເທື່ອໜຶ່ງພີ່ນ້ອງ ກັບຄູໂບຕ້າ ກໍຖືວ່າເປັນງານສຸດທ້າຍ ສ່ຳທ້າຍສຳລັບລະດູການນາແຊງພີ່ນ້ອງ ລະດູການນາປັງ ອັດເຟືອງເປັນຄັ້ງສຸດທ້າຍວ່າຊັ້ນ ເພາະວ່າບໍ່ທັນຟ້າທັນຝົນແລ້ວ ຝົນຕົກລົງຫຼາຍ ເພິ່ນກຽມຊິໄຖນາແລ້ວ ກໍເລີຍໄດ້ອັດສະເພາະຈຸດນີ້ສາກ່ອນ ສຳລັບລະດູການນີ້ວ່າຊັ້ນເດ້. ດຽວຈັກໜ່ອຍໃຫ້ເພິ່ນແລ່ນກັບມາອີກຟາກຝັ່ງໜຶ່ງ ເຮົາກໍຍັງຈະເອົາບັນຍາກາດການອັດເຟືອງມາໃຫ້ເບິ່ງອີກພີ່ນ້ອງ ສຳລັບຄລິບວິດີໂອນີ້. ກໍຍັງຢູ່ໃນພື້ນທີ່ເກົ່າພີ່ນ້ອງ ກັບປາວີທີ່ແດນລາວ ພື້ນທີ່ເກົ່າກໍເຂດນາທົ່ງຮາບ ແຕ່ວ່າຈຸດນີ້ກໍຢູ່ເຂດບ້ານແຈ້ງໄຂ່ຢູ່ຄືກັນ. ມາເບິ່ງເຕັກນິກການອັດເຟືອງຂອງເພິ່ນອີກເຈົ້າໜຶ່ງ ກະເຄື່ອງອັດກະຢູ່ໃນລັກສະນະດຽວກັນພີ່ນ້ອງ. ກະຄິດວ່າບໍ່ເຫຼືອແລ້ວ ຄິດໄອ້ເຄື່ອງອັດແບບຊີ້ນີ້ກະສ່ວນຫຼາຍກະມາແຕ່ໄທພີ່ນ້ອງ ເພາະວ່າເຮົາສັງເກດເຫັນເປັນຕີກາ ເປັນຕົວໜັງສືຂອງພາສາໄທຢູ່ເນາະ. ເອີຍ ຈຶກຈັກ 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 ຈຶກຈັກ. ຖືວ່າລະອຽດສວຍງາມ. ດຽວເຮົາເບິ່ງຊ່ວງທ້າຍຕອນມັນອອກກ່ອນພີ່ນ້ອງ ກະຈັນອອກໄປເລີຍເນາະ. ກຸບກັບ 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 ເອີຍ. ແຕ່ເມື່ອກີ້ຜ່ານການສອບຖາມກັບເຈົ້າຂອງເພິ່ນເນາະ ເພິ່ນວ່າເຟືອງຂອງເພິ່ນເອງ ເຈົ້າຂອງລົດເອງເນາະ ເຟືອງນີ້ເພິ່ນອັດເພື່ອໄປສົ່ງເຂົາ ເພາະວ່າເພິ່ນມີໂຄງການ ເຂົາເຈົ້າຮັບເໝົາກັນໝົດເລີຍ ກະເຟືອງແນວໃດເພິ່ນກໍເອົາວ່າຊັ້ນເດ້ ຜູ້ທີ່ເອົາຫັ້ນນະ ເອົາລົດພ່ວງມາໃສ່ເອົາເລີຍ ມີຫຼາຍສ່ຳໃດກໍຮັບຊື້ວ່າຊັ້ນເດ້ ສຳລັບເຟືອງນີ້ ແຕ່ວ່າເພິ່ນຮັບກ້ອນໜຶ່ງນີ້ 25,000 ກີບພີ່ນ້ອງ. ສຳລັບໂຄງການເພິ່ນຮັບນີ້ 25,000 ກີບຕໍ່ໜຶ່ງກ້ອນ ກະເຮົາສອບຖາມເພິ່ນວ່າເພິ່ນສົ່ງໄປທາງໃຕ້ສ່ວນຫຼາຍ ຕ່າງແຂວງເນາະ ແຂວງຄຳມ່ວນພຸ້ນແຫຼະ ທາງພາກໃຕ້ຂອງລາວພີ່ນ້ອງ. ຄືວ່າຮັບບໍ່ອັ້ນວ່າຊັ້ນເດ້. ໂອ້ຍ ມາຕີໂຄ້ງ ເອົາມາເບິ່ງອີກເທື່ອໜຶ່ງພີ່ນ້ອງ ເຕັກນິກການອັດຂອງເພິ່ນ. ລັກສະນະການແລ່ນເພິ່ນກໍຈະເອົາລົດແລ່ນຄຽງຂ້າງກັບໄອ້ເຟືອງທີ່ວ່າບ່ອນລົດກ່ຽວອອກມາຫັ້ນເນາະ. ກໍຈະຈຶກຈັກຈຶກຈັກໄປປະມານນີ້ແຫຼະພີ່ນ້ອງ. ກໍຈະຢູ່ໃນລັກສະນະນີ້ເນາະ ສຳລັບເຄື່ອງອັດຟາງ ເພິ່ນຈະຂຽນບອກວ່າເຄື່ອງຂອງຄູໂບຕ້າ. ດຽວເຮົາເບິ່ງກາຂອງເພິ່ນອີກເທື່ອໜຶ່ງ. ຂຽນວ່າເຄື່ອງອັດຟາງ HP 135 ສຳລັບເຄື່ອງລຸ້ນນີ້ເນາະ. ກໍຈະຢູ່ປະມານນີ້ ສຳລັບເຄື່ອງອັດເຟືອງ ເຄື່ອງອັດຟາງ ຢູ່ເຂດນາທົ່ງຮາບ ສປປ ລາວ ພີ່ນ້ອງເອີຍ. ເອົາບັນຍາກາດມາຝາກກັນເລັກໆນ້ອຍໆ. ສຳລັບຂໍ້ມູນດັ່ງທີ່ເຮົາເວົ້າໄປນີ້ເນາະ ທວນຄືນອີກເທື່ອໜຶ່ງ ເພິ່ນຮັບ ເພິ່ນອັດສົ່ງເໝົາເປັນໂຄງການເລີຍ ຖືກກ້ອນໜຶ່ງ 25,000 ກີບພີ່ນ້ອງ. 25,000 ກີບກໍໄລ່ເປັນເງິນໄທ ເງິນບາດກໍຢູ່ປະມານ 40 ບາດພີ່ນ້ອງ ຕໍ່ໜຶ່ງກ້ອນ. ຖືວ່າເພິ່ນຮັບຊື້ບໍ່ອັ້ນວ່າຊັ້ນເດ້ ຜູ້ທີ່ຮັບຊື້ຫຼາຍປານໃດເພິ່ນກໍຊື້. ສຳລັບຂໍ້ມູນທີ່ວ່າເຮົາເຄີຍໄດ້ຮູ້ມາກ່ອນ ເວລາເພິ່ນໄປກ່ຽວເຂົ້ານີ້ ເພິ່ນຈະກ່ຽວ ຖ້າຫາກວ່າຜູ້ໃດບໍ່ເອົາເຟືອງ ເພິ່ນເອົາເຟືອງໃຫ້ລະແມ່ນເພິ່ນຈະກ່ຽວໃນລາຄາຫຼຸດວ່າຊັ້ນເດ້. ຫຼັງຈາກນັ້ນເພິ່ນກໍມາອັດເອົາ ຜູ້ທີ່ວ່າມີລົດອັດນະ ເພິ່ນຈະອັດເອົາ ເພາະວ່າຜູ້ມີລົດອັດນີ້ ເພິ່ນຈະມີລົດອັດພ້ອມ ມີລົດກ່ຽວເຂົ້າພ້ອມເດ້ພີ່ນ້ອງ. ສຳລັບວ່າທ່ານໃດທີ່ວ່າບໍ່ເອົາເຟືອງຫັ້ນເນາະ ເພິ່ນຈະໄປກ່ຽວໃຫ້ແລ້ວ ແຕ່ວ່າເພິ່ນຈະກ່ຽວໃນລາຄາຫຼຸດໃຫ້ ແຕ່ວ່າອັນນ່າ ເຈົ້າຂອງລົດນີ້ເພິ່ນກໍຈະເອົາລົດມາອັດເອົາເຟືອງອີກຕາມຫຼັງຫັ້ນນະ ເພາະວ່າເພິ່ນມີໂຄງການທີ່ວ່າຮັບຊື້ເຟືອງໂດຍບໍ່ອັ້ນຫັ້ນນະ ເພິ່ນກໍເລີຍໄດ້ທຳການເອົາເຟືອງໄວ້ ຜູ້ໃດຕ້ອງການຂາຍ ຕ້ອງການອັນນັ້ນ ບໍ່ຊື້ ບໍ່ເອົາໄວ້ຫັ້ນ ເພິ່ນກໍຈະຮັບຊື້ໝົດທຸກຄົນ. ສຳລັບການອັດເຟືອງໄວ້ຂາຍ ກໍຖືວ່າເປັນການດີພີ່ນ້ອງ. ເພິ່ນຮັບຊື້ໂດຍບໍ່ມີກຳນົດ ຫຼາຍເທົ່າໃດກໍແຮ່ງດີຫັ້ນນະ. ເວລາເພິ່ນມາເອົາ ເພິ່ນກໍຈະໃສ່ລົດພ່ວງມາເອົາ ບໍ່ແມ່ນນ້ອຍໆ. ສຳລັບເຟືອງນີ້ເນາະ ເພິ່ນຈະສົ່ງໄປທາງພາກໃຕ້ຂອງລາວ ກໍຄິດວ່າໜ້າຈະເປັນກິດຈະການຂອງຄົນຈີນລະພີ່ນ້ອງ ທີ່ວ່າເພິ່ນເຮັດກ່ຽວກັບຟາມງົວ ຟາມຄວາຍຕ່າງໆຫັ້ນເນາະ ທີ່ວ່າຕ້ອງການເຟືອງໄວ້ຖ້າໃຫ້ງົວໃຫ້ຄວາຍຫັ້ນນະວ່າ. ກໍຈະຢູ່ປະມານນີ້ພີ່ນ້ອງ ສຳລັບເຕັກນິກການອັດກັບຂໍ້ມູນ ທີ່ວ່າເພິ່ນຄືອັດໄປຫຍັງຫຼາຍແທ້ຊີ້ນະ. ຂໍ້ມູນກໍຢູ່ປະມານທີ່ເລົ່າໄປເມື່ອກີ້ແຫຼະພີ່ນ້ອງ. ໂອ້ ຄັນແລ່ນແທ້ໆນີ້ກໍຖືວ່າກໍໄດ້ໄວສົມຄວນພີ່ນ້ອງ ມີຫຼາຍຈັງຫວະເດ້ ບາງເທື່ອກໍໄວ ບາງເທື່ອກໍຊ້າຢູ່ ສຳລັບການແລ່ນຂອງໂຊເຟີເພິ່ນ ສະຫຼັບກັບປ່ຽນໄປ ບາງຈັງຫວະກໍໄວ ບາງຈັງຫວະກໍຊ້າ. ກໍເປັນວິທີທີ່ບໍ່ໄດ້ຍາກຄືຈັ່ງໃດເນາະ ເພາະວ່າມັນແລ່ນ ສາມາດເຮັດຜູ້ດຽວໄດ້ໂດຍທີ່ບໍ່ງໍ້ໃຜຄືກັນພີ່ນ້ອງ. ສຳລັບງານອັດເຟືອງ ນອກເສຍຈາກວ່າເວລາມາເກັບເດີ ອາດຈະຕ້ອງໃຊ້ແຮງງານຄົນເພື່ອແບກ ເພື່ອຍົກຂຶ້ນ ເພາະວ່າ ແຕ່ວ່າເຮົາກໍບໍ່ແນ່ໃຈ ເພາະວ່າບໍ່ທັນໄດ້ເຄີຍເຫັນຕອນເພິ່ນມາເກັບຈັກເທື່ອ ເຫັນແຕ່ຕອນເພິ່ນປັ່ນແບບນີ້ແຫຼະພີ່ນ້ອງເອີຍ. ກະຕອນທີ່ວ່າເອົາລົດມາເກັບນີ້ ກະຄິດວ່າໜ້າຈະໃຊ້ແຮງຄົນຫຼາຍກວ່າມັ້ງ ເພາະວ່າເຄື່ອງມືແບບແລ່ນຊວນຂຶ້ນຊວນຂຶ້ນນີ້ ຍັງບໍ່ທັນໄດ້ເຫັນມີສຳລັບຢູ່ລາວເຮົາເນາະ ຄິດວ່າໜ້າຈະໃຊ້ແຮງງານຄົນ. ເຮົາສັງເກດເບິ່ງ ບ່ອນໃດເຟືອງໜາໆ ເພິ່ນຈະເອົາໃບມີດຫັ້ນໄປຊວນເນາະ ແລ່ນໃບມີດໄປເກາະ ແລ້ວກະຊ້າໆໜ້ອຍໜຶ່ງ ສຳລັບບ່ອນຈຸດທີ່ວ່າເຟືອງມັນໜາ. ຄັນບ່ອນເຟືອງມັນບາງເລີຍ ກໍຊິເຫັນ ສັງເກດເຫັນວ່າລາວກໍແລ່ນລົດຄວາມໄວພໍສົມຄວນ. ມີຫຼາຍເຕັກນິກຄືກັນ. ໂອ້ ໂຄ້ງຫັກສອກຈໍ້ໆເລີຍ ເພາະວ່າໃກ້ຈະສຳເລັດແລ້ວເດ້ເນາະ. ອັນເດ ເພິ່ນຈະເອົາໃບມີດເທືອໆ ເພື່ອໃຫ້ມັນສະໜ້ອຍໜຶ່ງ ແລ້ວກໍປະຄອງລົດໃຫ້ມັນຊ້າຕື່ມໜ້ອຍໜຶ່ງອີກ ໃນຊ່ວງລະຫວ່າງທີ່ວ່າເຟືອງໜາ. ສຳລັບຄລິບວິດີໂອນີ້ກໍສັ້ນໆ ພີ່ນ້ອງ ກໍຈະຈົບພຽງເທົ່ານີ້ແຫຼະ. ກໍຂອບອົກຂອບໃຈທຸກທ່ານທີ່ການຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປ ກໍເປັນຄລິບກ່ຽວກັບໄຖນາ ຫຼືວ່າປັ່ນນາ ໃນລາຍການຕໍ່ໄປ ເພາະວ່າຊ່ວງນີ້ມັນເປັນຊ່ວງລະດູເຮັດນາແດ່ເດ້ພີ່ນ້ອງ ປີ 2025 ຊ່ວງລົງໄຮ່ລົງນາ ກໍເລີຍຈະເອົາແຕ່ສະເພາະຄລິບທີ່ວ່າກ່ຽວກັບວຽກໄຮ່ງານນາມາສົມທຽບກັນລະຫວ່າງຝັ່ງໄທຝັ່ງລາວ ເລື່ອງລາຄົມລາຄາ ສະຖານທີ່ຕ່າງໆ ແຕກຕ່າງກັນຄືກັນບໍ່ ອັນໃດຖືກອັນໃດແພງ ສົມທຽບ ແລ້ວກໍມາເລົ່າສູ່ກັນຟັງເນາະພີ່ນ້ອງເອີຍ. ຂອບອົກຂອບໃຈອີກເທື່ອໜຶ່ງ ສຳລັບຄລິບນີ້ ສະບາຍດີ.